ໂລ ຢູທູບ ສະບາຍດີໝູ່ເພື່ອນ. ມື້ນີ້ຂ້ອຍຊິມາບອກວິທີການເຮັດໃຫ້ແອຢູ່ເຮືອນເຮົານະມັນເຢັນ. ແລ້ວກໍເຮົາລ້າງເອງກໍໄດ້ເນາະ, ເຮົາໃຊ້ໂຟມເນາະ, ໂຟມງ່າຍ, ໂຟມເຮົາຊື້ຢູ່ຕະຫຼາດມາກໍໄດ້ເນາະ. ດຽວໃຫ້ເບິ່ງໂຟມເນາະ. ນີ້ເນາະ, ໂຟມກໍເປັນກະປ໋ອງນ້ອຍໆແບບຊີ້ເນາະ, ຍີ່ຫໍ້ຫຍັງກໍໄດ້ ນ້ອຍໆແບບຊີ້ເນາະ. ເຮົາ ໂດຍການ ເວລາເຮົາຊິໃຊ້ ມັນຈະມີບ່ອນແກະອອກມາບ່ອນນີ້ນີ້, ເຮົາຫັກອອກ ເຮົາກໍບີບເນາະ, ບີບສີດໃສ່ແອເຮົານີ້ນະ, ແລ້ວກໍປະມັນໄວ້ແບບນັ້ນແຫຼະ. ໂດຍການສີດໃສ່ນີ້ເນາະ, ສີດໃສ່ໃຫ້ມັນທົ່ວ ແລ້ວກໍປະໄວ້. ກໍງ່າຍໆເນາະ, ເຮົາລ້າງເອງ ຮັບຮອງວ່າແອນີ້ເຢັນ ແລ້ວກໍຫອມເດເນາະ. ນີ້ ປະໄວ້, ມັນເປັນໂຟມໄປຊັ້ນລະ, ເຮົາກໍບໍ່ຕ້ອງເຮັດຫຍັງມັນ, ປະມັນໄວ້ເນາະ, ໃຫ້ມັນລ້າງທຳຄວາມສະອາດເອງຂອງມັນເນາະ. ສັກພັກໜຶ່ງມັນກໍຈະອອກເບິດຄາບ. ເຮົາອາດຈະເອົາແພເຊັດ ຫຼືບໍ່ຕ້ອງເຊັດກໍໄດ້, ປະໄວ້ເລີຍ ເຂົາວ່າ ປະໄວ້ໃຫ້ມັນອັນນັ້ນ ແລ້ວເຮົາຈຶ່ງເອົາໃສ່ ຫຼັງຈາກນັ້ນເຮົາກໍໃສ່ໜ້າກາກມັນຄືນ. ເວລາມັນແລ້ວ ໃສ່ໜ້າກາກກັບເຂົ້າໄປຄືນ ແລ້ວກໍເປີດແອໃຊ້ທຳມະດາເນາະ. ເປັນການລ້າງໂຟມດ້ວຍຕົວເອງງ່າຍໆ ຢູ່ບ້ານເນາະ, ເຮັດເອງ. ໂຟມກໍນີ້ແຫຼະ ແບບຊີ້ແຫຼະ ລັກໜ້າຕາມັນ. ໄປຖາມຢູ່ບ່ອນຮ້ານເຂົາຂາຍແອກໍໄດ້, ຂາຍແອ ຂາຍເຄື່ອງເປົ່າອາກາດນະ ວ່າມີໂຟມລ້າງແອບໍ່, ໂຟມກະປ໋ອງນ້ອຍເນາະ, 150,000 ກີບເນາະ, ງ່າຍໆ. ວິທີໃຊ້ກໍນີ້ແຫຼະ, ກົດນີ້, ແຕ່ວ່າຕ້ອງຫັກອັນນີ້ອອກກ່ອນເດີ, ມັນມີບ່ອນຫັກ, ມັນມີຢາງຫັກອັນນີ້ອອກ, ເພາະສະນັ້ນເຮົາບໍ່ສາມາດກົດບີບໄດ້ເດ້, ຫັກຢາງກໍດໍອອກນະ, ມັນເປັນນ້ອຍໆດອກ. ດຽວຊິໃຫ້ເບິ່ງ ນີ້ເດ້ ເຮົາຫັກອອກມານ້ອຍໆໜຶ່ງ, ຕ້ອງໄດ້ຫັກອອກກ່ອນ. ແລ້ວກໍບໍ່ໄດ້ເຮັດຫຍັງ, ສີດໃສ່ໃຫ້ມັນທົ່ວ ແລ້ວກໍປະໄວ້ໃຫ້ມັນທຳຄວາມສະອາດດ້ວຍຕົວມັນເອງເນາະ. ວິທີການລ້າງແອຂັ້ນພື້ນຖານ ລ້າງເອງຢູ່ບ້ານເນາະ. ເດ້ ປະມັນກໍຈະ ຫາຫຍັງມາຮອງໄວ້ກໍດີ, ຢ່າມັນອັນຍ້ອຍລົງໄປໃສ່ເຄື່ອງເຮົາເນາະ. ອັນນີ້ຂ້ອຍກໍບໍ່ຫາຫຍັງມາຍ້ອຍຊ້ຳ, ເອີຍ ຫາຫຍັງມາຍ້ອຍ ເພາະວ່າຫາຫຍັງມາເຕັງໄວ້ຊ້ຳ. ໂອເຄ ສຳລັບຄລິບນີ້ກໍຄືຊິມີເທົ່ານີ້ເນາະ, ເຈີກັນໃໝ່ຄລິບໜ້າ, ບາຍບາຍ.